ຮູ້ຂ່າວວ່າເຜົ່າເຮົາມາຢູ່ນີ້ ແລ້ວກໍບໍ່ໄດ້ມາຢ້ຽມຢາມ. ໂດຍ. ຊັ້ນມື້ນີ້ນີ້ພວກເຮົາໄດ້ສະຫຼະເວລາມາຕິດຕາມ ຫຼືວ່າມາ ແລ້ວກໍອັນນີ້ຈະແມ່ນຕິດຢູ່ຕະຫຼາດນາອຸມ ສີ່ທິດລົງ. ຕອນນີ້ກະທາງນາຍຊ່າງກະຂົນຍຸງນຳໄຟເນາະ ຂົນໄມ້ໄປກົບພີ່ນ້ອງເອີຍ ກົບຢູ່ບ້ານວ່ານີ້ນະ. ພີ່ນ້ອງເອີຍເນາະ ຖືວ່າເວົ້າເລື່ອງໄຟນີ້ແຫຼະພີ່ນ້ອງ ບໍ່ໄດ້ແລ້ວກະແມ່ນເອົາຂົນໄມ້ໄປກົບຢູ່ບ້ານພຸ້ນພີ່ນ້ອງເອີຍ. ພວກເຮົາກໍບໍ່ເຄີຍໄດ້ມາຈັກເທື່ອ ແລ້ວກໍມີວັດຖຸຈຳນວນໜຶ່ງທີ່ມາມອບໃຫ້ ເປັນຕົ້ນວ່າໝີ່ບໍ ວ່ານ້ຳບໍ ວ່າເຂົ້າ ແລ້ວກໍເຄື່ອງ. ຊັ້ນມູນຄ່າທີ່ພວກເຮົາເອົາມານີ້ມັນກໍບໍ່ຫຼວງບໍ່ຫຼາຍ ແຕ່ເປັນນ້ຳຈິດນ້ຳໃຈ. ທາງດ້ານງົບປະມານທັງໝົດກໍອີກປະມານມົ້ງອັນ 3 ລ້ານຫາ 4 ລ້ານເນາະ. ແລ້ວສະເພາະກໍບໍ່ໝາຍຄວາມວ່າໂອກາດໃນນີ້ຈະເປັນເທື່ອທຳອິດ ແລ້ວກໍເປັນເທື່ອສຸດທ້າຍ ບໍ່ແມ່ນໃດ. ໂດຍ. ເຮົາກໍຍັງຈະພະຍາຍາມມາຕິດຕາມນຳເຜົ່າຂອງພວກເຮົາຕະຫຼອດ. ສະນັ້ນເຜົ່າເຮົານີ້ເຮັດແນວໃດກໍເຮັດ ແມ່ນເຜົ່າທີ່ມີວັດທະນະທຳເນາະ ມັນຂຶ້ນກັບວັດທະນະທຳອັນດີງາມ. ມີລູກມີຫຼານ ເຮົາຕ້ອງໄດ້ສົ່ງເຂົ້າໂຮງຮຽນເປັນຜູ້ສືບທອດ. ໂດຍ. ສະນັ້ນເຫດຜົນແມ່ນບຸນນຳນີ້ໄດ໋ ເປັນຂົວຕໍ່ ເປັນສະພານຕໍ່ລະຫວ່າງສັງຄົມຕໍ່ກັບເຜົ່າຂອງພວກເຮົາ. ສະນັ້ນຈຶ່ງເຮັດໃຫ້ຄົນຫຼາຍພາກສ່ວນເຂົ້າມາອຸປະຖຳ. ສະນັ້ນເຮັດແນວໃດກໍເຮັດ ໂດຍເຮົາພາກັນພະຍາຍາມສືບທອດອັນດີງາມວ່າຊັ້ນສາເນາະ. ໂດຍ. ຢ່າສຸພາມາພາເຜົ່າມ້າງເດ້ ໃຫ້ຮັກສາເຜົ່າເຮົາໄວ້ຄືເກົ່າ ດັ້ງເດີມຄືເກົ່າ. ແຕ່ວ່າການພັດທະນາອັນສຳຄັນນະແມ່ນຄວາມສະອາດເນາະ ແມ່ນຄວາມສະອາດ ການຢູ່ດີກິນດີ ການເຮັດການໄປການມາ ຈຳເປັນຕ້ອງຮູ້ເຂົ້າເຖິງໂຮງໝໍ ແລ້ວກໍເຂົ້າເຖິງໂຮງຮຽນ. ໂດຍ. ອັນຫຼັກໆ ອະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດໃນຍາມເຊົ້າ ພີ່ນ້ອງ ຢູ່ທີ່ໝູ່ບ້ານຊາວເຜົ່າຕົງເຫຼືອງ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ເດີນທາງຕັ້ງແຕ່ເຊົ້າກັນ ພີ່ນ້ອງເນາະ ເຊິ່ງວ່າອອກຕັ້ງແຕ່ບ້ານ ກໍຕອນນີ້ເປັນເວລາຈັກໂມງແລ້ວ ພີ່ນ້ອງເນາະ? ພໍດີ 6 ໂມງຕົງ ພີ່ນ້ອງເນາະ 6 ໂມງຕົງ. ຕອນອອກມາເມື່ອກີ້ກະ 6 ໂມງຫຍັງ ພີ່ນ້ອງເອີຍເນາະ. ຖືວ່າຈຸດປະສົງຂອງການເດີນທາງຂອງບ່າວບຸນນຳມື້ນີ້ກໍຄືວ່າເລັ່ງກັບເວລາ ພີ່ນ້ອງ ເພາະວ່າວຽກງານຫຼາຍ. ວຽກງານໜຶ່ງຢູ່ທາງຂັ້ນເທິງເນາະ ກໍຄືທາງ ວທ ເມືອງ ຫຼືວ່າວັດທະນະທຳເມືອງ ວັດທະນະທຳແຂວງ ຈະລົງມາກວດກາປ້າຍ ແລ້ວກະຊີ້ຈຸດໃນການທີ່ວ່າປັກຫຼັກຈຳນວນ 20 ຄົນ ພີ່ນ້ອງເອີຍ. ສະນັ້ນຈະມາເຖິງເວລາປະມານ 9 ໂມງ ຫຼືວ່າ 10 ໂມງ. ສະນັ້ນບ່າວບຸນນຳກໍຈະໄດ້ກຽມທາງຫາກະກຽມຕ້ອນຮັບອາຫານການກິນ ແລ້ວເພິ່ນກໍຈະໄດ້ມາມອບເຄື່ອງອຸປະໂພກບໍລິໂພກ ຊ່ວຍເຫຼືອຊຸກຍູ້ໃນການພັດທະນາເຜົ່າຕົງເຫຼືອງເຮົາອີກຄັ້ງ ພີ່ນ້ອງເນາະ. ເປົ້າໝາຍທີສອງນັ້ນກໍຄືເລັ່ງໃນການທີ່ວ່າສ້າງເຮືອນສ້າງບ້ານ ເບິ່ງແຍງຈຸດໃນຊ່າງເຮັດວຽກ ເພາະກຳລັງລິເລີ່ມ. ວຽກງານທີສາມ ວຽກງານທີສາມນັ້ນກໍຄື ຖືວ່າໄຟນີ້ແຫຼະ ພີ່ນ້ອງເອີຍເນາະ. ໄຟນີ້ກໍຖືວ່າລະບົບນ້ຳ ພີ່ນ້ອງເອີຍ ຖືວ່າບໍ່ພຽງພໍ. ສະນັ້ນແຫຼະ ຄືດັ່ງທີ່ທຸກທ່ານໄດ້ຮູ້ວ່າ ບ່າວບຸນນຳໄດ້ເອົາລົງຄລິບທີ່ແລ້ວກ່ອນໆເນາະ ຖືວ່າສາວລີຈັດງານແຕ່ງ ແລ້ວກໍພວກເຮົາເອົາໄຟສຽບໃສ່ໄດໃຫຍ່ ມັນກໍເລີຍລຶ້ງໄຟໃຫຍ່ ພີ່ນ້ອງເອີຍ. ສະນັ້ນແຜງທີ່ວ່າໃຊ້ປັດຈຸບັນນີ້ກໍຜະລິດກະແສໄຟຟ້າໄດ້ ແຕ່ວ່າມັນບໍ່ພຽງພໍ ພີ່ນ້ອງ. ສະນັ້ນກໍເລີຍມາເອົາໄຟເພີ່ມ ພີ່ນ້ອງເອີຍເນາະ ມາເອົາແຜງໂຊລາເຊວເພີ່ມ. ໄລຍະທາງເດີນນີ້ກໍປະມານ 70 ກວ່າກິໂລ ພີ່ນ້ອງ ໄປກັບກໍ 140 ກວ່າ. ແຕ່ວ່າເຂດນີ້ເສັ້ນທາງກໍຄ່ອນຂ້າງຈະດີເນາະ ຕໍ່ໄປຕື່ມກໍຄ່ອນຂ້າງຈະຍາກເດ້ ພີ່ນ້ອງເອີຍ. ໄລ່ 6 ໂມງເລີຍຊະເນາະ ເພາະວ່າມື້ກີ້ກະບ່າວມານະເປີດຄລິບກະຮອດບ້ານພູທອງໃຫຍ່ລະ ໄລ່ 6 ໂມງແລ້ວເຮົາເດີນທາງ ແລ້ວກະຍັງຫຼາຍໆວຽກອີກພີ່ນ້ອງເອີຍ ໂອ້ໂທ້ເນາະ ຫຼາຍໆວຽກທີ່ສຳຄັນໃນມື້ນີ້. ຈັ່ງຊັ້ນລະພີ່ນ້ອງເອີຍ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາພ້ອມກັນເດີນທາງນຳກັນເນາະທ່ານຜູ້ຊົມເນາະ. ແມ່ເຖົ້າມີກັບປານນັ້ນພີ່ນ້ອງເອີຍ ຟ້າວເອົາແມ່ເຖົ້າມີໄປໂຮງໝໍ ໄປກວດ ໄປ ບ່າວມານະເບິ່ງແລ້ວແຍ່ລົງ ແຍ່ລົງແລ້ວພີ່ນ້ອງເອີຍ ບໍ່ໄຫວແລ້ວ ກິນເຂົ້າກໍເລີ່ມບໍ່ກິນແລ້ວ ບໍ່ລຸກ ໝົດມື້ກໍບໍ່ລຸກພີ່ນ້ອງເອີຍ. ໂອ້ ແຕ່ອັນໃດກໍພໍອັນໃດພີ່ນ້ອງ ວຽກມໍລະສຸມຊ່ວງນີ້ ບ່າວບຸນນຳກໍຕ້ອງແລ່ນກັບເວລາພີ່ນ້ອງເນາະ. ຝາກໃຫ້ກຳລັງໃຈບ່າວບຸນນຳດ້ວຍພີ່ນ້ອງເອີຍ ສູ້ໆໄປດ້ວຍກັນພີ່ນ້ອງພວກເຮົາເນາະ. ເພາະວ່າຍັງອີກສຳຄັນອັນໜຶ່ງພີ່ນ້ອງເອີຍ ກໍຄືຊິປັບປຸງແຫຼ່ງທ່ອງທ່ຽວເນາະ ເພາະວ່າໃຫ້ມັນໄດ້ເປີດເປັນແຫຼ່ງທ່ອງທ່ຽວໃນໄວໆນີ້ ໃນກ່ອນສົງການນີ້ພີ່ນ້ອງເນາະ. ເອົາ ຈັ່ງຊັ້ນລະພີ່ນ້ອງເອີຍ ເດີນທາງພົບກັນຕອນຕໍ່ໄປເນາະ. ຕອນນີ້ກໍໄດ້ມາແວ່ເຕີມນ້ຳມັນເນາະ 1000 ບາດພີ່ນ້ອງເອີຍ ຖືກຢູ່ 620,000 ກີບເນາະ. ໄດ້ເອົາເງິນທີ່ໄດ້ຮັບການຢືມມາສ້າງບ້ານຫັ້ນແຫຼະພີ່ນ້ອງເອີຍ. ໂອ້ ໝູນໄປໝູນມາຈັ່ງຊີ້ແຫຼະເນາະ. ຕອນນີ້ກໍຮອດເມືອງປາກລາຍພີ່ນ້ອງເອີຍ ຮອດເມືອງປາກລາຍເປັນທີ່ຮຽບຮ້ອຍແລ້ວ. ບ່ອນທີ່ພວກເຮົາຈະມາເອົາແຜງໂຊລາເຊວຮ້ານເກົ່າພີ່ນ້ອງເອີຍເນາະ ເພາະບ່ອນອື່ນກໍຢ້ານບໍ່ຖືກພີ່ນ້ອງ. ຕອນນີ້ຈັກໂມງລະ? 6 ໂມງ 58 ນາທີພີ່ນ້ອງເອີຍ. ໂອ້ ພໍດີ 1 ຊົ່ວໂມງເຕັມເນາະ ຕື່ມ 2 ນາທີກໍຈະຮອດ 7 ໂມງ ແລະ ແລ້ວກໍພໍດີ 1 ຊົ່ວໂມງແລ້ວແຫຼະເນາະ. ຮອດປາກລາຍເປັນທີ່ຮຽບຮ້ອຍກັນ. ສາທຸເດີ ສາທຸເດີ. ໂອ້ ພີ່ນ້ອງ ມື້ນີ້ວັນພຸດເດ້ເນາະ ຖືວ່າແຕ່ລະບ້ານເຫັນພະສົງອົງພະເຈົ້າເພິ່ນອອກມາບິນທະບາດ ຖືວ່າທຸກບ້ານເລີຍ. ຂໍໃຫ້ເປັນມື້ຄ້ຳມື້ຄູນ ມື້ລ່ຳມື້ລວຍ ມື້ຖືກຫວຍລວຍເບີທຸກຄົນເດີ. ຈັ່ງຊັ້ນນະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຕອນນີ້ກໍມາຮອດຕະຫຼາດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຫຼາຍຄົນອາດຈະຈຳໄດ້ເນາະ ຕະຫຼາດນີ້ເປັນຕະຫຼາດທີ່ບ່າວບຸນນຳໄດ້ອອກມາຊື້ແຜງໂຊລາເຊວໃຫ້ທາງຍ່າແມ່ເຈ້ຍວອນເນາະ ເພິ່ນຊ່ວຍເຜົ່າຕອງເຫຼືອງເຮົາໃນເມື່ອເກືອບ 1 ປີທີ່ແລ້ວເດ້ພີ່ນ້ອງເອີຍເນາະ. ແລະມື້ນີ້ກໍໄດ້ກັບມາອີກຄັ້ງພີ່ນ້ອງເອີຍ. ບໍ່ເປີດເທື່ອບໍ່? ໂອເຄ ເປີດລະພີ່ນ້ອງ. ນີ້ລະ ຮ້ານນີ້ແຫຼະເນາະ ບ່ອນທີ່ເຮົາລອງຕອນນັ້ນເນາະ ບ່ອນນີ້ແຫຼະ ຈອດທີ່ເດີມພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ຈະໄດ້ເຂົ້າໄປລົມເບິ່ງລາຄາເນາະ ແລ້ວກໍຖືກເທົ່າໃດເຮົາຄ່ອຍວ່າກັນພີ່ນ້ອງເອີຍເນາະ. ເອົາ ຖືວ່າທ່ານຜູ້ຊົມເນາະ ແລ້ວພວກເຮົາຈະມາຊື້ແຜງໂຊລາເຊວ ແຕ່ລາຄາແຜງໂຊລາເຊວກັບຈັກປັ່ນໄຟນີ້ກໍສະເໝີກັນພີ່ນ້ອງເອີຍ. ສະນັ້ນເຮົາຈະໄດ້ເອົາຈັກປັ່ນໄຟ ເທົ່າໃດກໍອ້າຍ? 6,000 ເທົ່າໃດກໍເພິ່ນ? 6,000 ລ້ານ 6,000 ລ້ານເນາະ. ປົກກະຕິເພິ່ນວ່າ 6,500 ພີ່ນ້ອງເອີຍ. ມັນຈະໃຊ້ໄດ້ຫຼາຍລະບົບ ໃຊ້ໄດ້ນ້ຳ ໃຊ້ຕູ້ຈອດ ໃຊ້ສະຫວ່ານ ໃຊ້ໄດ້ທຸກຢ່າງພີ່ນ້ອງເອີຍ. ສະນັ້ນກໍຕໍ່ໄປກໍເຂົ້າລະດູຝົນແລ້ວ ເຮົາຈະໄດ້ເອົາໂຕນີ້ເອົາເນາະ. ເພິ່ນຫຼຸດໃຫ້ 6,000 ພີ່ນ້ອງເອີຍ ຖືກຢູ່ 3,600,000 ເນາະ. ອັນນີ້ເບິ່ງ ຈະໄດ້ເບິ່ງເດ້ ດຽວເອົານ້ຳມັນເຄື່ອງໄປພ້ອມເດ້ນີ້. ອັນແບບໃດໂຕລຸ້ນດີນະ ທາງນີ້ໃຫ້ນ້ຳມັນເຄື່ອງເນາະ. ເພາະຕອນນີ້ເພິ່ນທົດລອງພີ່ນ້ອງວ່າໄຟເຮົາຊິໃຊ້ໄດ້ບໍ່. ຖືວ່າລະດັບໄຟລະດັບໃດນີ້ຖືວ່າໃຊ້ໄດ້ເນາະ. ຕອນນີ້ເພິ່ນກຳລັງທົດສອບ ຖືວ່າເຮົາບໍ່ໄດ້ປົນຫຍັງເນາະ ນ້ຳມັນອັນແອັດຊັງເນາະ. ເວລາເຮົາໃສ່ ເຮົາມີແຕ່ໃສ່ນ້ຳມັນເຄື່ອງເທົ່ານັ້ນເນາະ. ພີ່ນ້ອງເອີຍ ທົດລອງເບິ່ງ ແລ້ວກະເພິ່ນວ່າລຸ້ນນີ້ເປັນລຸ້ນດີວ່າຊັ້ນ. ຈະໃຫ້ດີແທ້ໆ ແລ້ວມັນລຸ້ນໃຫຍ່ພຸ້ນເນາະ ແຕ່ກະບໍ່ປານໃດແຫຼະພີ່ນ້ອງເອີຍ ມັນແພງໂພດ. ເອົາລຸ້ນພໍທີ່ໃຊ້ໄດ້ນີ້ກໍເອົາແຫຼະ. Mantia, mantia. How you doing? ຈະໃຫ້ເພິ່ນສາທິດເບິ່ງວ່າວິທີໃຊ້ເນາະ ພີ່ນ້ອງເນາະ. ກ່ອນຈະຕິດມີສະວິດເປີດ ສະວິດເປີດບໍ່? ໂອເຄເນາະ ໃຊ້ໄຟສຽບມັນນີ້ ສຽບຕໍ່. ເສັ້ນນີ້ ເສັ້ນນີ້ ເຂົາມີປາເສັ້ນຢູ່. ອໍ ໃຊ້ມັນ ຖ້າເຮົາມີໃຊ້ຢູ່ເນາະ ໃຊ້ມັນກໍເອົາສາຍໄຟໃສ່ເອົາ ເອົາສາຍໄຟ ເອົ້າ ຫັ້ນນະ. ອໍ ບໍ່ມີອັນໃສ່ມາພ້ອມເລີຍນີ້. ຊອກໃສ່ເລີຍ. ໂອ້ ໄປພຸ້ນບໍ່ມີໃດ. ໄປຊອກໃສ່ບໍ່ໄດ້ເລື່ອງ ມັນບໍ່ຖືກແນວ. ເອົາ ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປເນາະ ພີ່ນ້ອງເອີຍ. ກໍກຳລັງຫຼາຍໆຢ່າງ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ ຢືມເງິນ 200,000 ເຫຼືອເທົ່ານີ້ແຫຼະພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ 40,000 ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຖືກຢູ່ 6,000 ບາດພີ່ນ້ອງເນາະ. 6,000 ບາດພຸ້ນ ໄດ້ແລ້ວບໍ່? ຖືກບໍ່? 6,000 ຄູນໃຫ້ 6 20 ຖືກຢູ່ 3 ລ້ານ ໄລ່ຕ່ຳສຸດເລີຍນະ 3,720,000 ກີບພີ່ນ້ອງເນາະ. ເກືອບຮອດ 4 ລ້ານພີ່ນ້ອງເອີຍ. ເບິ່ງ ເອົາໄປທາງຫຼັງນີ້ເອົາເນາະ. ທາງຫຼັງເລີຍ. ສາຍໄຟເອົາເຂົ້າໄດ້ລະ. ພີ່ນ້ອງເອີຍ ລະປານ ລະປານ 6,000 ບາດ. ໄລ່ດູ ຄົບບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄ ຂອບໃຈ. ແລ້ວອັນ ເຮົາໃສ່ນ້ຳມັນ ເຮົາໃສ່ນ້ຳມັນຕົວນີ້ເນາະ. ນ້ຳມັນຕົວນັ້ນກໍໄດ້ ບໍ່ກ່ຽວກັບນ້ຳມັນລົດຈັກກໍໄດ້. ໂອ້ ນີ້ນະ. ໂອ້ ນ້ຳມັນ CT ນະ. ຂອບໃຈ. ເດ້ ສຽບໄປໃສລະ? ໂອ້ ເນາະ ພໍດີໄດ້ມາເຫັນອັນສ່ຽວເພື່ອນກັນພີ່ນ້ອງ ໄດ້ມາຮຽນ. ເອົາ ຈັ່ງຊັ້ນລະພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປເນາະ ທ່ານຜູ້ຊົມເນາະ. ຕອນນີ້ກໍໄດ້ເດີນທາງກັບບ້ານກັນແລ້ວພີ່ນ້ອງເອີຍເນາະ. ກໍຖືວ່າໄດ້ທົດສອບແລ້ວວ່າກະມາເບິ່ງແລ້ວພີ່ນ້ອງ ສູສີກັນເນາະ. ມາເບິ່ງແຜນອະນາຄົດໃນຕໍ່ໜ້າ ມັນກະຝົນກະເລີ່ມຈະມາແລ້ວ. ສະນັ້ນເຮົາຕ້ອງໄດ້ໃຊ້ຈັກເນາະ. ໃຊ້ຈັກນີ້ ໃຊ້ຈັກໂຕທີ່ກະວ່າເຂົາຮັບປະກັນຫັ້ນແຫຼະພີ່ນ້ອງເອີຍ. ເພາະມັນໃຊ້ຕູ້ຈອດ ໃຊ້ສະຫວ່ານອີ່ຫຍັງ ມັນຈະມີຜົນປະໂຫຍດໃນການທີ່ວ່າເຮົາສ້າງບ້ານ ເຮົາຕ້ອງເລື່ອງໃນຕໍ່ໜ້າ ເພື່ອວ່າຖ້າໄຟບໍ່ມາໄວເນາະພີ່ນ້ອງເນາະ. ກໍຄິດເບິ່ງຫັ້ນແຫຼະພີ່ນ້ອງເອີຍ ນັບແຕ່ເຮືອນນະ ຈົນຈະເປັນ ເກືອບເປັນ ຈະເຂົ້າ 2 ປີແລ້ວພີ່ນ້ອງເອີຍເນາະ. ຈົນຫາກໍເປັນຮູບເປັນຮ່າງຂຶ້ນພີ່ນ້ອງ. ສະນັ້ນແຫຼະ ເຮົາບໍ່ຕ້ອງຄິດຫວັງ ແລະກະກັງຕໍ່ໃນສິ່ງທີ່ເຮົາບໍ່ເຫັນໃນຕໍ່ໜ້າພີ່ນ້ອງເອີຍ. ເຮົາຕ້ອງຄິດສະເພາະວ່າເຮົາຕ້ອງແກ້ໄຂປັດຈຸບັນນີ້ໃຫ້ດີທີ່ສຸດ. ສະນັ້ນ ແຜງໂຊລາເຊວນັ້ນ 2,500,000 ພີ່ນ້ອງເອີຍ 2,500,000 ກີບ. ແລ້ວກໍຈັກປັ່ນໄຟນີ້ກໍຖືກຢູ່ 3,600,000 ກີບເນາະ. ເພິ່ນກໍຫຼຸດລົງ ແທ້ໆຈິງຖືກຢູ່ 3,700,000 ຖືກຢູ່ 6,000 ບາດພີ່ນ້ອງເນາະ. ສະນັ້ນກໍມັນໃກ້ຄຽງກັນ ກໍເລີຍຊື້ໂຕນີ້ ມັນຈະເປັນຜົນດີກວ່າເນາະ. ຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປພີ່ນ້ອງເອີຍ. ລວມລະຄ່າໃຊ້ຈ່າຍມື້ນີ້ກໍຖືກຢູ່ 7,000 ບາດລະພີ່ນ້ອງເອີຍເນາະ ລວມທັງເຕີມນ້ຳມັນພີ່ນ້ອງເອີຍ ເກືອບຮອດ 10,000 ບາດພີ່ນ້ອງເນາະ. ຈັ່ງໃດກໍສູ້ໆພີ່ນ້ອງເອີຍ ມັນເປັນງານຂອງເຮົາເນາະ. ສູ້ຕໍ່ໄປພີ່ນ້ອງເອີຍ. ແລະແລ້ວເນາະ ພວກເຮົາກໍໄດ້ເດີນທາງມາຮອດບ້ານພໍ່ຕົງເຫຼືອງເຮົາພີ່ນ້ອງ. ຕອນນີ້ກໍເປັນເວລາຢູ່ 8 ໂມງ 56 ນາທີພີ່ນ້ອງເອີຍ. ຕື່ມຢູ່ 4 ນາທີພີ່ນ້ອງ ໄລ່ 9 ໂມງຊະເນາະ. ເຮົາເລີ່ມເດີນທາງ 6 ໂມງພີ່ນ້ອງ ຫົກ ເຈັດ ແປດ ເກົ້າ ຫົກຫ້າ ເຈັດ ອັນ 1 ຊົ່ວໂມງ ເຈັດຫ້າ ແປດ 2 ຊົ່ວໂມງ ແປດຫາເກົ້າ ຖືກຢູ່ 3 ຊົ່ວໂມງ ພີ່ນ້ອງເອີຍເນາະ ການເດີນທາງ ເພາະເຮົາອອກມາແຕ່ 6 ໂມງເຊົ້າກັນ. ຕອນນີ້ທາງທີມງານທາງພາກລັດເພິ່ນ ທາງໜ່ວຍງານກວດກາປ້າຍ ແລະກະພື້ນທີ່ຈະເປີດເປັນແຫຼ່ງທ່ອງທ່ຽວ ເພິ່ນກໍເລີ່ມດຳເນີນການເດີນທາງມາແລ້ວ ພີ່ນ້ອງເອີຍເນາະ. ກໍຖືວ່າຊິຈັດການທຸກຢ່າງໃຫ້ມັນສຳເລັດກ່ອນ ວ່າໃຫ້ອັນໂທບອກອັນນ້ອງນົກໃຫ້ອັນເຄີຍຂຶ້ນໄປຖ້າແລ້ວເນາະ ຂຶ້ນໄປຖ້າເທິງແລ້ວ ພີ່ນ້ອງເອີຍ. ນີ້ແຫຼະທາງເຂົ້າ ເຮົາຈະໄດ້ຕິດປ້າຍຢູ່ນີ້ປ້າຍໜຶ່ງ ພີ່ນ້ອງເອີຍເນາະ. ນີ້ແຫຼະ ຂຶ້ນນີ້ ຂຶ້ນນີ້ແຫຼະ ພີ່ນ້ອງເອີຍ. ໂອ້ ບໍ່ໄດ້ເອົາອັນນີ້ອອກເທື່ອເນາະ. ເຄີຍມາຮອດແລ້ວບໍ່? ໂອເຄ ຮອດລະ ອະນາໄມທາດລະ. ຖອຍເອົາເນາະ ພີ່ນ້ອງເນາະ ເພາະເຮົາຈະໄດ້ລົງມັນງ່າຍເດ້. ໂອ້ ສັກລົງອັນນີ້ເລີຍກໍໄດ້. ໂອ້ ຈະໄດ້ປັດດີໆເດ້ ເພາະເພິ່ນຊິຂຶ້ນມາກວດກາມື້ນີ້ເດ້. ອາໂທ້ ເນາະ ເບິ່ງເຮົາໄດ້ປັດມ້ຽນດີໆກ່ອນ. ມື້ນີ້ອັນເພິ່ນຊິໄດ້ຂຶ້ນມາເບິ່ງກວດກາໃຫ້ພີ້ເດ້. ຫ້າມເຂົ້າໄປໃນເລີຍ ອັນນີ້ຫ້າມເຂົ້າໄປໃນເລີຍ ໂຕນີ້ ຫຼືເອົາໄວ້ຫັ້ນກໍໄດ້. ມາ ຈັບຄົນລະສົນມາ. ອັນນີ້ກໍຖືວ່າບໍ່ໄດ້ຕົບແຕ່ງ ພີ່ນ້ອງເອີຍເນາະ ຖືວ່າເຄື່ອງຊື້ມາໝົດລະ. ອັນນີ້ເປັນການຊ່ວຍເຫຼືອຈາກຍາແມ່ເຈຍວອນ ພີ່ນ້ອງເອີຍ ຈຳນວນ 500 ຫຼຽນ ພີ່ນ້ອງເອີຍເນາະ. ນີ້ ໄວ້ນີ້ກ່ອນ. ເອົາເບິ່ງ ເຮົາເອົາອັນນັ້ນບໍ່? ເອົາຫຍັງປັດດີໆກ່ອນເບາະ? ເອົາໃບໄມ້ເນາະ ເນາະ ເອົາໃບໄມ້. ລືມບອກໃຫ້ອັນນັ້ນເດ້ ລືມບອກໃຫ້ເອົາອັນ ກວາດ ມາກວາດ ເອີ ຢູ່ກວາດ. ອັນນີ້ໂຈະເດັກນ້ອຍກິນເມື່ອວານນັ້ນ. ເອົາໃບໄມ້ກ່ອນກໍໄດ້. ເອົາ ຈັ່ງຊັ້ນລະພີ່ນ້ອງ ພວກເຮົາຈະໄດ້ຈັດການເອົາປ້າຍລົງໄວ້ນີ້ກ່ອນພີ່ນ້ອງເນາະ ແລ້ວກໍອາດຈະໄດ້ລົງໄປຕໍ່ນ້ຳພີ່ນ້ອງເອີຍ. ຖືວ່າຕອນນີ້ພວກເຮົາກໍໄດ້ອະນາໄມເປັນທີ່ລຽບຮ້ອຍເນາະ. ຕໍ່ໄປກໍຈະໄດ້ຂົນປ້າຍລົງ. ເຄີຍເອົານັ້ນບໍ່? ມີດ ເອີ ຄອນຕີມາ. ຫຼາຍຄົນຊ່ວຍກັນກໍດີກວ່າເນາະ. ຜູ້ດຽວເຮັດ ໂອ້ ເຮັດໄດ້ ອັນນັ້ນກໍໂທ ອັນນັ້ນກໍໂທເນາະ. ແລ້ວກໍເຈົ້າຂອງ ແລ້ວກໍເຈົ້າຂອງນີ້ຄືວ່າບໍ່ໄດ້ເລື່ອງ. ແກ່ແລ້ວປາດດີໆເດີ ຢ່າສຸດຮອດເດີ ເຫຼັກເດີ. ເອົາໄມ້ລຽງດີໆ ມັນລຽງ. ແຂກມານີ້ເດີ ມາບ້ານພໍ່ຕົງເນືອງແລ້ວ ຢຽບເຫຼັກຕະຫຼອດ ປາໂທ້. ໂອ້ ຄຳຄູນໃຫ້ມັນເກີດເປັນແຫຼ່ງທ່ອງທ່ຽວ ໃຫ້ມີຄົນມາຫາມາເບິ່ງມາຊ່ວຍ ຄົນມາແລ້ວກໍຢາກມາອີກ. ເອົາລົງມາເບິ່ງ ເຂົາຈຶ່ງໄດ້ສ້າງມາຮອດແລ້ວ. ແມ່ນ ແມ່ນຈະກົບ ອໍ ແມ່ນຈະກົບ. ໄມ້ກົບເພິ່ນ ເຄື່ອງອັນໄຟຫັ້ນ ອັນເຄື່ອງປັ່ນໄຟ ອັນຊື້ໂຕມາເລີຍ 6000 ບາດ. ເຕີມນ້ຳມັນ 1000 ເປັນ 70,000 ເອົາ 7000 ເກືອບຮອດໝື່ນພຸ້ນນະ. ມື້ນີ້ນະ ການເດີນທາງມື້ນີ້ ບໍ່ໄດ້ ມື້ນີ້ກໍມືດແລ້ວ ໄປສ້າງມາເລີຍເວີຍ. ເຮັດໄປເລີຍນີ້ ເກັ່ງບໍ່ໄດ້ແມ່ນຕິ ພັກຜ່ອນໄດ້ແລ້ວເນາະ ພັກຜ່ອນໄດ້ແລ້ວ. ໂອ້ ພີ່ນ້ອງ ເພງຄືກັນ ໄດ້ຍິນບໍ່ເນາະ ເພງເນາະ. ອັນນ້ອງກົດໄດ້ ອ້າຍຊິຍົກ ຍົກຂຶ້ນ ຍົກຂຶ້ນ. ອັນນີ້ໄປໄດ້ນີ້ ອັນນີ້ໄປທາງໃຕ້ ອັນນີ້ຈະຕິດຢູ່ຕະຫຼາດນາອຸມ ອັນນີ້ຕະຫຼາດນາອຸມ. ມີສາມປ້າຍເດ້ ຕິດຢູ່ນ້ຳປຸ້ນອັນໜຶ່ງ. ໂອ້ ໄປບັກໃຫຍ່ເນາະ. ມັນໄດ້ສາມປ້າຍເນາະ ຫຍັບເຂົ້າໄປ. ມັນໄດ້ສາມປ້າຍ. ບໍ່ສະຫຼຸບເລີຍນະ. ຮະ? ສະຫຼຸບເລີຍບໍ່ໄດ້ນະ. ຮະ? ບໍ່ສະຫຼຸບນະ. ບໍ່ ເພາະວ່າເພິ່ນຊິມາກວດເບິ່ງເດ້ ໃຫ້ເພິ່ນກໍຊິສອນໃຫ້ເພິ່ນຊິເຮັດຈັ່ງໃດ ບັດຍົກອອກຍົກເຂົ້າ ມັນເຫັນໜ້ອຍໜຶ່ງ ເຮົາກໍສັບສະຫຼັບກັນໜ້ອຍໜຶ່ງ. ນ້ອງເນາະ ເອົາເພິ່ນຕົວໜຶ່ງ ບໍ່ໄດ້ສົ່ງນຳ ເອົານະ. ເອົາຕົວໜຶ່ງ ມີສອງອັນ. ກໍດີ ດີໆ ສາມຫົມ ດີສາມຫົມ ແປວ່າຫຍັງ? ດີສາມຫົມ ແປໄດ້ເສີຍ. ເອົາເຂົ້າໄປໃນ ດີສາມຫົມ ແປວ່າຫຍັງ? ນີ້ມາປາດດີໆກັນເນາະ ຄົນທີສອງວັນນີ້ເນາະ. ມີສະພາບເລີຍ. ເອົ້າ ຍັງເອົາມາສອງອັນ ມາສອງອັນກໍໄດ້ ເອົາຈິກໆລົງເລີຍ ເອົາລົງມາ ລົງເລີຍ ຈັບຕົວນີ້ກ່ອນ ໜຶ່ງ ສອງ ເອົາຕາມກາງອັນນີ້ແຫຼະ ຊິຄັກ ອັນນີ້ ເອົາເທົ່ານີ້ ເທົ່ານີ້ ເທົ່ານີ້ເນາະ. ອັນນີ້ແມ່ນເຊີນບັນດາທ່ານເຂົ້າຊົມໝູ່ບ້ານເຜົ່າຕົງເຫຼືອງ ໄປທາງເໜືອ ນີ້ຕິດຢູ່ນ້ຳປຸ້ນ ອັນນີ້ຕິດຂຶ້ນ ໂດຍ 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 ທາງເໜືອເນາະ ແມ່ນນ້ຳປຸ້ນນີ້ ຕົວນີ້ນະ ທາງເໜືອ ຂ້ອຍເຮັດລູກສອນບໍ່ຖືກເນາະ ເຮົາກໍຊອກປິ່ນມາທາງນີ້ເອົາເນາະ. ປິ່ນທາງລູກສອນຂຶ້ນເອົາເນາະ ທາງເໜືອ ທາງເໜືອ ຕ້ອງຕິດທາງນັ້ນພຸ້ນແຫຼວ ຕິດຝັ່ງນັ້ນພຸ້ນ ຕິດຝັ່ງນັ້ນພຸ້ນ ຕິດຝັ່ງຕາເວັນຕົກ ຕາເວັນອອກ ແມ່ນແຫຼະ ຝັ່ງຕາເວັນອອກ ໄປ ໜຶ່ງ ສອງ ແມ່ນທາງໃຕ້ນີ້ຖືກແລ້ວນະ ທາງໃຕ້ ນີ້ນະ ຄືເປັນປ້າຍ ປ້າຍຢູ່ເຂົ້າສູ່ໝູ່ບ້ານຫັ້ນ. າລົງ. ແມ່ນບໍ່? ນັ້ນລະ ອັນນີ້ໄປເຂົ້າກາງ ບໍ່ມີລູກສອນເດ້ໄປ. ໄປຕິດນີ້ຫຼືວ່າຕິດຢູ່ພຸ້ນ? ຕິດຢູ່ປາກທາງຫັ້ນແຫຼະ. ດຽວນີ້ເຮົາເຮັດຕື່ມອັນປ້າຍໜຶ່ງຕ່າງຫາກ. ປ້າຍຕົວນີ້ຈະເປັນປ້າຍຂອງອັນແຂວງກຳນົດເດ້ນີ້ນະ. ໂດຍ ເປັນປ້າຍລະດັບການທ່ອງທ່ຽວລະດັບຊາດ ລະດັບໂລກຫັ້ນແຫຼະ ວ່າຊັ້ນຊະ. ເພາະພື້ນມັນຈະເປັນອັນພື້ນສີອັນນັ້ນ ພື້ນສີຕັບໝູ. ຈົບ. ພີ່ນ້ອງເອີຍ ປ້າຍໃຫຍ່ດີເນາະ ປ້າຍໃຫຍ່ດີ. ອັນນີ້ທາງເຂົ້າ ອັນນີ້ນະ ທາງເຂົ້າເຮົາຊິ ອັນຈະມີຢູ່ສາມປ້າຍເນາະ ປ້າຍບອກທາງ ພີ່ນ້ອງເອີຍ. ອັນນີ້ຈະເປັນຕິດຢູ່ນ້ຳປຸ້ນເນາະ ຕິດຢູ່ທາງນ້ຳປຸ້ນ ຕິດຢູ່ທາງນ້ຳປຸ້ນ ອັນນີ້ນະ. ແລ້ວກໍອັນນີ້ຈະແມ່ນຕິດຢູ່ຕະຫຼາດນາອຸມ ສີ່ທິດລົງ. ເຊີນບັນດາທ່ານເຂົ້າທ່ຽວຊົມບ້ານເຜົ່າຕອງເຫຼືອງ ໄປທາງໃຕ້ປະມານ 800 ຈະມີປ້າຍບອກທາງ. ທ່ານບຸນນຳ ຜູ້ຮັບຜິດຊອບ ໂທ 020 9700 1007 ແລະ 020 789 22333 ເນາະ. ອຸປະຖຳໂດຍອາຈານບຸນທັນ ແສງຈັນ ບວກນາງເມິງ ວົງສາ ມູນຄ່າ 1,599,000 ກີບເນາະ. ນີ້ກໍຈະມີອັນຮູບບ່າວຄຳນ້ອຍນີ້ ສະໄໝເດັກນ້ອຍຢູ່ບ້ານຕອງເຫຼືອງ ຢູ່ຫ້ວຍມ້ຽງ ມີສາວລີຕອນທີ່ພາລູກຢູ່ ຕອນບ່າວບຸນນຳພົບທຳອິດ. ອັນນີ້ເປັນພາບຖ່າຍລວມກັບເຜົ່າຕອງເຫຼືອງ ທີ່ວ່າມືກ້ອງນີ້ໜ້າຈະແມ່ນອ້າຍຕຽງຄຳບໍ ຫຼືວ່າທາງບ່າວຕ້ອຍບໍເນາະ. ອັນນີ້ກໍຈະເປັນການຕອນເພິ່ນໄດ້ມາມອບເຄື່ອງເນາະ. ອັນນີ້ກໍເປັນຄອບຄົວຂອງເພິ່ນ ພີ່ນ້ອງເອີຍ. ນີ້ ຖືກຢູ່ທັງໝົດ 4 ລ້ານປາຍ ພີ່ນ້ອງເອີຍເນາະ. ອັນນີ້ກໍຈະເປັນທາງບອກທາງເຂົ້າ ອັນນີ້ກໍສີ່ ໄປທາງເໜືອ ທາງເໜືອ ແຕ່ແທ້ຈິງເຂົາເຈົ້າ ເຮົາກໍຈະເອົາຕາມນີ້ແຫຼະ ບໍ່ເປັນຫຍັງເນາະ. ເຮົາຈະໄດ້ຕິດຢູ່ທາງນັ້ນ ນີ້ຕິດຕະຫຼາດນາອຸມເນາະ. ບໍ່ ພຸ້ນຕະຫຼາດນາອຸມ ເປັນເນາະ. ອັນນີ້ມັນ 700 ແມັດ ຈະມີທາງບອກ ອັນນັ້ນ 800 ແມັດຢູ່ນາອຸມ. ອັນນີ້ກໍຈະເປັນທາງເຂົ້າເຮົາ 900 ແມັດ ແຕ່ວ່າຈາກປາກທາງໃຫຍ່ມາຫາເຮົາຫັ້ນແຫຼະ ວ່າຊັ້ນຊະເນາະ. ໄປ ບາດນີ້ເຮົາໄປເບິ່ງເລື່ອງໃດບາດນີ້? ໄປເບິ່ງເລື່ອງໃດ? ໂອ້ ພີ່ນ້ອງເອີຍເນາະ ນີ້ ຮູບແຕ່ສະໄໝແຕ່ເກົ່າແຕ່ກ່ອນ ພີ່ນ້ອງເອີຍ. ຊຸດນີ້ແຫຼະ ຊຸດທີ່ອ້າຍຮ່ວມງານດອງ ເຫັນບໍ່? ຫຼາຍຄົນວ່າເປັນຫຍັງບໍ່ໃສ່ຊຸດສຸພາບ ຄືກັບຄົນອື່ນຫັ້ນນະ ໃນງານໃຫຍ່. ອັນນີ້ເປັນຊຸດທີ່ອ້າຍນຸ່ງເຂົ້າໄປຊ່ວຍເຫຼືອເຂົາເຈົ້າທຳອິດ ເຫັນບໍ່? ໂດຍ ຊຸດເດີມ. ເກີບກະ ນີ້ ເກີບກະເປັນເກີບ ມີຫຍັງເນາະນີ້? ເກີບກະສັງນີ້ ກຳມະດາວ ກຳມະດາວເນາະ ກຳມະດາວ ແຕ່ມັນເປື້ອນໂພດ ກຳມະດາວ. ມາຮອດໂຮມນີ້ກໍຍັງເກີບກຳມະດາວຄືເກົ່າເດ້ນີ້ ປັດຈຸບັນນີ້ ກຳມະດາວ ສີເຫຼືອງ ນັ້ນແຫຼະ. ອາດຈະບໍ່ຖິ້ມສັນຍະລັກຂອງຕົວເອງ. ໄປເຖາະ ບາດນີ້ເຮົາຂຶ້ນລົດແລ້ວກໍລົງໄປອັນຕໍ່ ລົງໄປຈັດກຽມເລື່ອງນ້ຳເນາະ ເພາະວ່າຈັກໜ່ອຍເພິ່ນຈະໄດ້ຂຶ້ນມາກວດກັນຢູ່ພີ້ ພີ່ນ້ອງເນາະ. ຖືວ່າຮອດນີ້ກໍໃຫ້ທາງເຂີຍເຮົາໄປເອົາຕົວລະບິດເນາະ ທ່ານຜູ້ຊົມເນາະ. ແລ້ວບ່າວບຸນນຳກໍຈະກຽມຕໍ່ ນ້ອງເອີຍ ເພາະວ່າເຮົາຈະເອົາຕົວນີ້ຕໍ່ໃສ່ຕົວນີ້ກ່ອນເນາະ. ທົດລອງເບິ່ງວ່າມັນຊິຂຶ້ນບໍ່ ພີ່ນ້ອງເອີຍ. ຄັນບໍ່ຂຶ້ນກໍບໍ່ຊ່າງຊິວ່າແຫຼະເນາະ. ຖືວ່າລົງທຶນໄປໝົດຫຼາຍແລ້ວເດ້ ພີ່ນ້ອງເອີຍ. ເສຍຄ່າຊື້ອັນເຄື່ອງປ້ຳນ້ຳ ມັນກໍຖືວ່າໝົດຢູ່ລ້ານປາຍແລ້ວ ພີ່ນ້ອງ ລ້ານ 4 ແສນ ຖືກຢູ່ 2,000 ປາຍບາດ ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງ ພີ່ນ້ອງ ລອງງົມຜິດງົມຖືກຈັ່ງຊີ້ແລ້ວ ເຮົາຈຶ່ງຈະຮູ້ ພີ່ນ້ອງເອີຍ. ທຸກຢ່າງເຮົາກໍບໍ່ຮູ້ເດ້ເນາະ. ສະນັ້ນແຫຼະ ເຮົາຮູ້ແລ້ວເຮົາກໍຈະເປັນບົດຮຽນເຮົາພີ່ນ້ອງ. ກັບໄຟເດ້ເນາະ ເຄີຍມາລະ ເຄີຍມາລະ. ພີ່ນ້ອງເອີຍ ຕອນນີ້ກຳລັງຈະເບິ່ງເນາະ ໃນການທີ່ວ່າເບິ່ງໄຟວ່າມັນໂອເຄບໍ່. ອັນນີ້ຕໍ່ຕົວນີ້ ຕົວນີ້ເຂົ້າໃນນີ້ ພີ່ນ້ອງເອີຍເນາະ ເຄີຍມາລະ ໄດ້ຫຼືບໍ່? ປານນີ້ລະ ເຮົາປະກອບເລີຍ ຄັນວ່າຕົວໃດ ນີ້ ຄັກບໍ່? ເອີ ດີ ຄັກ 6,000 ພຸ້ນນະ ໄປຊື້ນະ 3 ລ້ານປາຍ 3 ລ້ານປາຍ ເພິ່ນວ່າລຸ້ນດີວ່າຊັ້ນນີ້. ລຸ້ນນີ້ເນາະ ນ້ອງວ່າໝັ້ນໃຈຢູ່. ໝັ້ນໃຈແມ່ນບໍ່ບາດນີ້? ແມ່ນ. ເພິ່ນວ່ານ້ອງເຄີຍວ່າໝັ້ນໃຈແລ້ວເດ້ພີ່ນ້ອງເອີຍ ຄືຊິຄື ແຕ່ວ່າຄັກແມ່ນບໍ່? ແນວໃດກໍແມ່ນແລ້ວແມ່ນບໍ່ບາດນີ້? ແນວໃດກໍແມ່ນແລ້ວ ແນວໃດກໍແມ່ນແລ້ວ. ປະກອບກັນພີ່ນ້ອງເອີຍ. ນ້ອງຄິດວ່າອັນວ່າຈະໄດ້ເອົາລຸ້ນນີ້ນະ. ວ່າແລ້ວບໍ່ເຄີຍຮູ້ຈັກເທື່ອເນາະ. ງົມໄປງົມມາຈັ່ງຊີ້ລະນ້ອງເອີຍ. ມາຄັນກະວ່າໄດ້ແລ້ວ ເຮົາຈຶ່ງຍ້າຍໄປໃຊ້ໄຟໄປພຸ້ນເນາະ. ໂດຍ ຕອນນີ້ທົດລອງນະ. ເອົາ ມັນມີ ອາ ໄດ້ປັ່ນໄຟເລີຍ. ກໍໄດ້ນີ້ 3 ລ້ານ 5 3 ລ້ານ 5. ມັນຈະໃສ່ອັນຕູ້ຈອດໃສ່ຫຍັງກໍໄດ້ນະ ໃສ່ອັນສະຫວ່ານໃສ່ຫຍັງກໍໄດ້ ແລ້ວກໍ ໂອ້ຍ ນັ້ນກໍໂອເຄ ເອົາຕົວນີ້ເລີຍຊະວ່າ. ລອງເບິ່ງເນາະ. ກໍເອົາຕົວອັນ ອັນນັ້ນ ປັກສຽບມັນໄປໃສນະ? ນີ້ຕັດເອົາປັກສຽບມັນມາສຽບ. ເນາະ ແກະຫັ້ນ ຕັດນີ້ເສຍດາຍຕອນເຮົາໄປຕໍ່ພຸ້ນນະເນາະ. ຄືວ່າ ຕອນ ນີ້ ໄດ້ສຽບອອກຈາກຕົວນີ້ມາ. ບໍ່ ອັນນີ້ຕົວຕໍ່ຕົວນັ້ນ ເອົາຕົວນີ້ ເອົາຕົວນີ້ ອັນນອກເອົາໄປນະ ໄປໃສ່ ເອົາໄປເປັນກົກ ເອົາຕົວນີ້ ຕົວນີ້ເນາະ ທົດລອງເນາະ ໃສ່ກາໄຟດິ. ອັນນີ້ຕໍ່ມາແຕ່ໃສນະ? ໂອ້ ຂອບໃຈອະ. ເອົາໂລດ ອອກເງິນເລີຍ ເອີ້ນຊິໄປເອົາໃໝ່ ແບບນັ້ນ. ອໍ ເດີໆ ມາ ເອົາລົດອອກເພິ່ນກ່ອນພີ່ນ້ອງເນາະ. ອັນລົດນີ້ນະ ເອົາລົດໄປບໍ່ໄດ້ນີ້. ອັນນັ້ນຍັງບໍ່ແກະ ເອົາແກະຫັ້ນນົດນີ້ ແລ້ວກໍອັນເອົາສຽບນີ້ເຂົ້າ ແມ່ນອີເອົາອັນຕົວນີ້ນີ້ສຽບ. ບໍ່ ເຫັນແລ້ວ ບໍ່ເຫັນ ເຫັນລົດເຂົ້າຊະນະ. ກໍວ່ານີ້ ຕົວນີ້ມັນໃຊ້ອັນຄັບ ໄດ້ຢູ່ເນາະ ວົງກວ້າງເນາະ. ໂດຍ ຕົວທີ່ອັນທີ່ເອົາສຽບ. ອີພໍ່ຈິ ເບິ່ງນ້ຳມັນແດງຢູ່ໃສ? ຢູ່ ໄປເອົາອັນນ້ຳມັນແດງໃຫ້ໄປ. ຢູ່ອັນນັ້ນເດີ ເບິ່ງມັນແກະ. ລອງພີ່ນ້ອງບາດນີ້ ຕົວນີ້ມັນໝັ້ນໃຈແມ່ນບໍ່? ໂດຍ ເພິ່ນກໍວ່າລຸ້ນດີວ່າຊັ້ນ. ໂອ້ຍ ຈະເລັ່ງກັນເດີນນີ້ແລ້ວ. ມັນໄມ່ໄດ້ ມັນນີ້ ມັນນີ້ ມັນນີ້ເນາະ. ຍັງບໍ່ໄດ້ກິນແລ້ວນີ້ນະ. ຢູ່ເມືອງກໍມາ ມາຊິຮອດແລ້ວນະ. ຕຳຫຼວດນະ. ມາມອບເຄື່ອງຊ່ວຍເຫຼືອແດ່ ມາເຮືອນແດ່ ຊ່ວຍເຫຼືອແດ່ ຢູ່ວັດທະນະທຳເມືອງ ເປີດປ້າຍແດ່ ປ້າຍເຮົາບໍ່ໄດ້ປະສົມຫຍັງເລີຍອັນນີ້ເນາະ. ບໍ່ ບໍ່ໄດ້ປະສົມ ມີນ້ຳມັນເຄື່ອງ. ນ້ຳມັນເຄື່ອງໃສ່ເລີຍ. ບໍ່ ຕອນເຮົາຊື້ນະ. ເອົາໃສ່ຕັ້ງແຕ່ຕອນເຮົາຊື້. ໃສ່. ເອົ້າ ເປັນແນວໃດວະ? ຕັດປາດດຽວເລີຍເນາະ. ມັນແມ່ນແນວໃດ? ລອງລະມຶງດູ ຕິດເພິ່ນມາ. ນ້ຳມັນເຄື່ອງໃສ່ລະບໍ່? ໃສ່ແລ້ວ ໃສ່ແລ້ວ. ໄອ້ນຳ ແມ່ເຮົາມີດອີກກັບໄປເອົາມາຂໍນີ້. ສະຫວັດດີເດີແມ່ເດີ. ບອກເຂົາເດີ ຂ້ອຍກຳລັງເຮັດເຮືອນລະເດີ. ໄປເຫັນເຂົາແລ້ວບອກເຂົາວ່າອັນເຮືອນນັ້ນຂ້ອຍ ເອົາມາເບິ່ງ. ເອົາໂທ ຟືດແລ້ວບັດນີ້. ຂຶ້ນມາເນາະ ດີເດີ. ປ້າ ມັນໄຟຄົນລະລະບົບກັນຕິເວີຍ. ນີ້ມັນກໍບອກຢູ່ນີ້ 230 ໂວນໂຕນີ້ ເນາະ. ແລ້ວເສຍໄປຕັດຊັ້ນນະ. ນະ ຟືດໂອບັດນີ້ນະ ບໍ່ຄືເກົ່າໃດນະ. ເອົ້າ ມັນຈະຟືດແລ້ວຊັ້ນນະ. ນ້ອງມັນນະ. ໂອ້ ຕາຍ ຕາຍ ຕາຍ. ມັນຍັງຟືດລະນະ. ກໍຄືແຕ່ເກົ່າ ແຕ່ເກົ່າມ່ອນບໍ່ມ່ອນ. ຮູ້ ເປັນເວນຊິໄດ້ໄປສົ່ງອີກແລ້ວ ຄັນເປັນແນວນີ້ນະ. ຊິໃສ່ກັກໄວ້ ຫຼາຍ ຊື່ມັນຕັກງ່າຍຕິ. ໜຶ່ງ ເອົານ້ຳມັນໃສ່ ສອງ ເຕີມນ້ຳມັນ ສາມ ມັນກໍເລັ່ງລົງ ສີ່. ນ້ຳມັນເຄື່ອງເຂົາໃສ່ມາໃຫ້ ຫຼືນ້ຳມັນມາໃສ່? ເຂົາໃສ່ໃຫ້. ມັນເປັນໂປ້ ມັນຟອດ ນີ້. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ເລື່ອງລະ ເປັນຟອດເນີ. ຮ້ອນຫຼາຍເນາະ ປົກກະຕິມັນຊິເປັນຟອດກໍນ້ຳມັນເຄື່ອງ ແລ້ວຟືດເດ ດຶງກໍບໍ່ໄດ້ເດ. ເອີ ພີ່ນ້ອງເອີຍ ເສຍຫາຍໃຫ້ເນາະ. ຟືດລະ ຟືດຫຼາຍ. ປົກກະຕິມັນບໍ່ໄດ້ຟືດປານນີ້ນະ. ບໍ່ຟືດ ມື້ກີ້ນະ ໝຸນໝໍ້ໜຶ່ງນະ. ດຶງມັນລະບົບນ້ຳມັນເຄື່ອງ. ພີ່ນ້ອງເອີຍ ຊັ້ນໆລະພີ່ນ້ອງເອີຍ ພົບກັນເລື່ອງລາວຕໍ່ໄປພີ່ນ້ອງເອີຍ. ໂອ້ຍ ຍຸງຂະໜາດ ສົງໄສຈະໄດ້ໄປສົ່ງຄືນແລ້ວນີ້ ເພາະພວກເຮົາກໍບໍ່ໄດ້ຖ່າຍວິດີໂອເປັນຫຼັກຖານຈັ່ງຊີ້ແຫຼະພີ່ນ້ອງເນາະ ຄັນບໍ່ໄດ້ກໍໄດ້. ຕອນນີ້ກະທາງນາຍຊ່າງກະຄົ້ນ ຍຸງນຳໄຟເນາະ ຄົ້ນໄມ້ໄປກົບພີ່ນ້ອງເອີຍ ກົບຢູ່ບ້ານ ວ່ານີ້ນະ. ພີ່ນ້ອງເອີຍເນາະ ຖືວ່າເວົ້າເລື່ອງໄຟນີ້ແຫຼະພີ່ນ້ອງ ບໍ່ໄດ້ແລ້ວກະແມ່ນເອົາຄົ້ນໄມ້ໄປກົບຢູ່ບ້ານພຸ້ນພີ່ນ້ອງເອີຍ. ໄປກົບໄປອະນາໄມຫັ້ນນະພີ່ນ້ອງ. ໂອ້ ອັນນັ້ນກະສົງສານນະ ເປັນນາຍຊ່າງ ເຄີຍໄປຍົກໄມ້ຊ່ວຍອັນອ້າຍໄວ້. ແມ່ນແຫຼະ ເຂົາວ່າໃຫ້ຕົ້ນສາດໃຫ້ເຮັດເຮືອນກໍບໍ່ມີຮອດໄຟພີ່ນ້ອງເອີຍ. ເນາະເດ້ ຄົນໄປກົບພຸ້ນແຫຼະພີ່ນ້ອງ ຄັນບໍ່ກົບນີ້ກໍສະວ່າບໍ່ລະອຽດພີ່ນ້ອງເອີຍເນາະ. ຄືຈັ່ງຊີ້ແຫຼະ ເອົາເບິ່ງອັນຄົນຊ່ວຍອ້າຍເພິ່ນເດີ. ໂອ້ຍເນາະ ຍຸງຂະໜາດເວີຍ ເຮັດຈັ່ງໃດເນາະ. ເບິ່ງ ລໍຖ້າຮັບທາງເມືອງເພິ່ນມາມອບເຄື່ອງ ແລ້ວກໍມາກວດອີ່ຫຍັງຕ່າງໆ ແລ້ວກໍຄ່ອຍໄປເບິ່ງຕໍ່ພີ່ນ້ອງເອີຍ. ມີແຕ່ວ່າໄປສົ່ງຄືນ ສົ່ງຄືນແລ້ວກໍປ່ຽນເອົາແຜ່ນໂຊລາເຊວບາດນີ້ເນາະ. ການເປັນແມ່ນຫຍັງມັນຫວາ. ນີ້ ຕອນນີ້ກໍຂຶ້ນຢູ່ພີ່ນ້ອງ ແຕ່ບໍ່ໄດ້ຫັກຕັດພີ່ນ້ອງເນາະ. ໂອ້ ຍຸງຂະໜາດພີ່ນ້ອງເອີຍ ສຸດທີ່ລະ. ລອງເບິ່ງຕົວຈິງກ່ອນເນາະ. ຊັ້ນລະພີ່ນ້ອງເອີຍ. ຖືວ່າຕອນນີ້ພີ່ນ້ອງເອີຍເນາະ ບ່າວບຸນນຳກໍໄດ້ມາລັດຖ້າທາງ ວທ ເມືອງເນາະ ຈັກໜ່ອຍພາກລັດເພິ່ນໄດ້ລົງມາມອບເຄື່ອງຊ່ວຍເຫຼືອເນາະ ແລ້ວກໍບ່າວບຸນນຳຈະເຊີນເພິ່ນຂຶ້ນໄປກວດສະຖານທີ່ນີ້ກ່ອນເນາະ. ແລ້ວກໍໄປກວດເບິ່ງປ້າຍພີ່ນ້ອງເອີຍ. ຕອນນີ້ອ້າຍບຸນລອດກໍຕິດພໍ່ນຳແລ້ວ ໄປໃສກໍໄປນຳກັນໄດ້ແລ້ວພີ່ນ້ອງເອີຍ ບັດນີ້ເນາະ. ລູກນັ່ງຊື່ໆເດີລູກເດີ. ເອົາ ໂດຍອ້າຍ ອັນ ອ້າຍຮອດໃສລະ? ອັນນ້ອງຈອດລົດຕັນທາງນີ້ເດີ ນ້ອງຕີໄຟລ້ຽວ ພວກອ້າຍມາແລ້ວລ້ຽວຂວາ. ເຮົາຂຶ້ນໄປກວດເບິ່ງສະຖານທີ່ ເບິ່ງປ້າຍ ບ່ອນທີ່ເຮົາຈະເປີດເປັນຈຸດທ່ອງທ່ຽວ ບ່ອນຈອດລົດອີ່ຫຍັງຕ່າງກ່ອນເນາະ. ພີ່ນ້ອງເອີຍເນາະ ໂຕນີ້ເຮົາ ອຸ້ຍ ຕອນນີ້ເຮົາລໍຖ້າພີ່ນ້ອງເອີຍ ເພາະວ່າເພິ່ນຊິອອກມາເນາະ. ຫຼັງຈາກເພິ່ນມາຮອດຫັ້ນ ເພິ່ນຮູ້ຈຸດແລ້ວກໍຊິໄດ້ຂຶ້ນໄປ ໃຫ້ເພິ່ນນຳຫຼັງບ່າວບຸນນຳຂຶ້ນໄປ ເພາະຕອນນີ້ບ່າວບຸນນຳອັດລົດຢູ່ຂ້າງທາງລະ. ມາຮອດແລ້ວເນາະ ມາຮອດແລ້ວ ຈະໂທຫາເພິ່ນກ່ອນເດີ. ລູກ ບໍ່ໄຄລູກ ບໍ່ໄຄລູກ ເອົາຂຶ້ນໄໝ ຂຶ້ນລູກ ຂຽງ ຂຽງ ເອົາຂຶ້ນ. ເພິ່ນຕິດພໍ່ນຳລະ ພີ່ນ້ອງ ໄປໃສກໍຢາກໄປນຳລະ. ຕອນນີ້ເພິ່ນມາແລ້ວພີ່ນ້ອງເອີຍເນາະ. ນີ້ລົດຄັນເຫັນຢູ່ທີ່ເມືອງພີ່ນ້ອງເອີຍເນາະ. ນຳໜ້າພາທາງເພິ່ນພີ່ນ້ອງເອີຍ. ເພິ່ນມາສອງຄັນເນາະ. ຂຶ້ນມາແລ້ວບໍ່? ເພິ່ນນຳຫຼັງມາແລ້ວເນາະ. ໂອ້ ອັນນີ້ ໂອ້ ພີ່ນ້ອງເອີຍ ບໍ່ໄດ້ນີ້ເນາະ ລອດໄດ້ບໍ່ນີ້ນະ ລົດຕູ້ນະ. ອໍ ລືມ ບໍ່ຄິດວ່າເພິ່ນຊິເອົາລົດຕູ້ມາເນາະ ຄິດວ່າເອົາລົດສ່ວນຕົວມາແບບນີ້ພີ່ນ້ອງເອີຍ. ຮອດແລ້ວພີ່ນ້ອງເອີຍ. ອັນນັ້ນລູກ ອ້າຍບຸນລອດກໍໜ້າຈະລົງມາເນາະ. ປ້າ ບັນຫາແຕ່ລົດຕູ້ມັນຊິຂຶ້ນໄດ້ບໍ່ພີ່ນ້ອງເອີຍ? ລົງມາ ລົງມາ. ດຽວຈະມາ. ໂອ້ ເບິ່ງ ເພິ່ນໂທມາແລ້ວ. ເພິ່ນບໍ່ເຫັນບໍ່ ຫຼືວ່າຂີ່ລົດທາງຫຼັງບໍ່? ອາໂລ ອ້າຍ. ນ້ຳມັນບໍ່ແລ່ນ ເຈົ້າຂຶ້ນໄປລຳບາກເດ້ ເຂົາວ່າຊິຍ່າງໄປຫາ. ອໍ ທາງຕັດໃໝ່ນ້ອງວ່າ. ອໍ ໂດຍ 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 ຊັ້ນ ໂດຍ ໂດຍ. ມັນຂຶ້ນຍາກນີ້ ໂດຍ ກໍຄືບໍ່ຍາກນະ ມັນຫາກສູງເນາະ ລົດສູງເດ້ເນາະ. ລົດອັນນັ້ນລົດຕູ້ເດ້. ໂອ້ ໂດຍ ໂດຍ ນ້ອງຂຶ້ນມາເທິງພີ້ແລ້ວກໍ ໂດຍ ໂດຍ. ນີ້ ນ້ອງຂຶ້ນມາເທິງພີ້ແລ້ວເດ້. ອໍ ດຽວນີ້ອ້າຍຮອດລຸ່ມແລ້ວເນາະ. ອໍ ໂດຍ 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 ຂອບໃຈ. ອໍ ພີ່ນ້ອງເອີຍ ເພິ່ນລົດຕູ້ຂຶ້ນມາຍາກແທ້ເນາະ. ຂຶ້ນມາຍາກແທ້ ແລ້ວກໍ ນີ້ ເຂົາເຈົ້າລົງມາທາງລຸ່ມພຸ້ນລະ ຊິຍ່າງຂຶ້ນມາຕິ. ອາໂລ ອ້າຍ. ຖືວ່າພີ່ນ້ອງເອີຍ ແລ້ວເພິ່ນກໍຊິໄປມອບເຄື່ອງກ່ອນ ແລ້ວຊິຂຶ້ນມາ. ເພິ່ນຊິຍ່າງລັດທາງນີ້ພີ່ນ້ອງເອີຍເນາະ. ຕອນນີ້ອ້າຍບຸນຫຼອດກໍນີ້ ນັ້ນແຫຼະ ໄປພີ່ນ້ອງເອີຍເນາະ. ຍ່າງແລ້ວເພິ່ນຊິຍ່າງຂຶ້ນທາງນີ້ ເພາະວ່າເພິ່ນຂຶ້ນມາສຳຫຼວດເບິ່ງລົດຕູ້ມັນຍັງອັນນັ້ນນະພີ່ນ້ອງ ຍັງສູງ ລົດຕູ້ມັນສູງເນາະ. ຄັນລົດແບບເຮົານີ້ໄປໄດ້ ຂະໜາດຍັງດາດຢູ່ພີ່ນ້ອງເອີຍ. ຈະໄດ້ໄປອະນາໄມດີໆກ່ອນ. ບັດນີ້ເພິ່ນຂຶ້ນມາທາງນີ້ເອົາເນາະພີ່ນ້ອງເນາະ. ນີ້ຈັ່ງຊີ້ແຫຼະພີ່ນ້ອງ. ຈັ່ງຊັ້ນແຫຼະພີ່ນ້ອງ. ພີ່ນ້ອງ ແລ້ວໆ ໄປແມ່ ໄປ ເຂົ້າໄປ ໄປ ໄປເອົາເຄື່ອງ. ສູ້ໆແມ່ ໄປ. ພີ່ນ້ອງເອີຍເນາະ ມີທັງກົມສື່ມວນຊົນ ມີທັງໜ່ວຍງານພາກລັດທຸກໆຂັ້ນພີ່ນ້ອງ ກ່ຽວກັບມວນຊົນເນາະ ເພິ່ນມາມອບເຄື່ອງ. ເມື່ອກີ້ເພິ່ນກໍ ໂອ້ ພີ່ນ້ອງ ເພິ່ນສົ່ງຄລິບໃຫ້ບ່າວບຸນນຳ ດຽວບ່າວບຸນນຳຈະໃຫ້ທຸກຄົນໄດ້ເບິ່ງເນາະ ຄລິບເມື່ອກ່ອນ. ນີ້ ໄປເນາະ ໄປ. ລົດເປັນຫຍັງ? ເພິ່ນຊິບໍ່ກິນຫັກໆ ເພິ່ນຊິເອົາໄປໃຫ້ເຂົາເຈົ້າ. ໂອ້ ໃຫ້ແມ່ ເອົາໄປໃຫ້ເພິ່ນ ເພິ່ນກໍວ່າ ໂອ້ ເອົາໄປໃຫ້ເລີຍເນາະ ພໍດີສະຕິກເອົາໃຫ້ເລີຍ. ໄປ ບາດນີ້ພີ່ນ້ອງເອີຍເນາະ ໄປລະ ນີ້ ຈະໄດ້ໄປຂົນເຄື່ອງຂົນຫຍັງ. ນ້ອງໄປນັ່ງທ້າຍຫັ້ນເລີຍເດີນ້ອງເດີ. ແມ່ເຖົ້າແພດນີ້ເດີ ສະໄດຊິລຸກໄດ້ເນາະ ແມ່ເຖົ້າແພດນີ້. ແຕ່ວ່າລຸກໄດ້ຂີ້ຄ້ານ. ເຮີ້ຍ ເວົ້າເລື່ອງເຄື່ອງນຸ່ງເຄື່ອງຫຍັງ ນຸ່ງໃບໝອກໃບໄມ້ຕະກີ້ມາ. ໄປນັ່ງຢູ່ ມັນໄປນັ່ງພຸ້ນໄດ໋ ນັ່ງຢູ່ພຸ້ນພາເດີ. ຖືກກຸບໆເລີຍ. ໄປ ເກີບ ເກີບລາວໄປໃສ? ມາໃສ່ກໍໄດ້ລະ. ອັນນີ້ແບບຍ່າງແບບດັ້ງເດີມແທ້ໆ ຍ່າງຕັ້ງແຕ່ມື້ເກີດຈົນນັ້ນລະ ແບບຕີນເປັນປະເວີເລີຍນະ ຕີນນະ. ຕີນຍາວເນາະ. ເປັນຕີນໃຫຍ່. ບໍ່ນີ້ເຮືອນນີ້ເນາະ. ໂດຍ ແມ່ນລະ ຢູ່ເທິງນີ້. ແມ່ນລະ. ພໍ່ເຖົ້າຈັນບາດນີ້ ນັ່ງທີ່ຫາດເດີ ບອກເຖົ້າຈັນກ່ອນເນາະ. ໃຊ້ບຸນໄທເດ້ ເພິ່ນອັນ ເພິ່ນໄປຢາມແຮວອ້າຍ. ໂດຍ ໂອ້ຍ ພໍ່ນະ ຮະ ປຸກຕູບຢູ່ນັ້ນກໍເປັນບຸນໄທເນາະ. ຜູ້ເພິ່ນປຸກຕູບນະ ນີ້ພີ່ນ້ອງເຈົ້າຂອງອັນຟິມເພິ່ນເນາະ. ປີ 2000 ຫຍັງເກາະ 2003 ເນາະ. ດຽວທຸກຄົນຈະໄດ້ເບິ່ງເນາະ. ມາ ໄປນັ່ງ. ຂອງແທ້ແມ່. ເຂົາເຈົ້າເຄີຍມາຖ່າຍທຳປີ 2003 ພີ່ນ້ອງເອີຍເນາະ. ດຽວໄດ້ເບິ່ງຄລິບແຕ່ລະຄົນ. ພໍ່ເຖົ້າຈັນນີ້ເຫັນບໍ່ຄືຊ່ວງນັ້ນນະ? ໂດຍ ອັນນີ້ແຫຼະ ນີ້ ໄປເລີຍ ນີ້ ໄປແມ່ ໄປ. ຕະກີ້ເຂົາເອີ້ນສັບພື້ນເມືອງລະແມ່ນຈັນຮູປີນ. ນີ້ພີ່ນ້ອງເນາະ ຕອນນີ້ກະທາງແຂວງທາງເມືອງເຮົາຫຼັ່ງໄຫຼກັນເຂົ້າມາເນາະພີ່ນ້ອງເອີຍ. ຂອບອົກຂອບໃຈເດີ ຂອບບຸນຂອບຄຸນນຳຫຼາຍໆ ທີ່ມາຮອດມາເຖິງເນາະ ທີ່ມາມອບເຄື່ອງ ອັນນີ້ເປັນໝີ່ ແລ້ວກໍເຄື່ອງອຸປະໂພກບໍລິໂພກຫຼາຍໆຢ່າງພີ່ນ້ອງເອີຍເນາະ. ນີ້ເຄີຍເພິ່ນກະຊ່ວຍ ໄດ້ຊ່ວຍກັນຕະຫຼອດເດ້ບາດນີ້ ມີຢຳໆເນາະ. ພີ່ນ້ອງເອີຍ ດຽວໄປເບິ່ງວ່າຈຳນວນມູນຄ່າເທົ່າໃດທີ່ເພິ່ນຈະມອບໃຫ້ເນາະ. ໄປຊ່ວຍກັນ. ໂອ້ໂທ້ ແຂງແຮງແມ່ ແຂງແຮງ ແຂງແຮງ. ໝົດແລ້ວບໍ່ພໍ່? ຍັງນະ ໂດຍ ຍັງ ເຂົ້າເນາະ ບັດນີ້ ໂອ້ ພີ່ນ້ອງເອີຍ ຈະໄດ້ແບກເຂົ້າແບກນ້ຳ ເຂົາຢູ່ ນີ້ ໃຫ້ລົດອັນສອງເປົາ. ໂອ້ ໂດຍໆ ສອງເປົາ 100 ກິໂລເນາະ. ແມ່ນ. ດຽວນີ້ອັນເປົາໜຶ່ງກໍ 800,000 ປາຍແລ້ວ ພີ່ນ້ອງເອີຍ. ໂອ້ ດີໃຈທີ່ວ່າໄດ້ເຂົ້າມາກິນອີກແລ້ວ ພີ່ນ້ອງເນາະ. ບໍ່ແມ່ນ ເຂົ້ານີ້ ເຂົ້າຢູ່ທາງຫຼັງບໍ່? ເຂົ້າຢູ່ທາງຫຼັງຫວາຍ. ເຂົ້າແມ່ນຢູ່ທາງຫຼັງ. ໂດຍ ຊິໄດ້ແບກເອົາເດ້. ຫຼືວ່າແມ່ນຂັນຫັ້ນນະ ເພິ່ນບອກວ່ານ້ອງ. ໂອ້ ໂອ້ ນີ້ໆໆໆ ເຫັນລະ ຕົວນີ້ເນາະ ສອງເປົາໜຶ່ງ. ໂອ້ ປະມານ 25 ກິໂລ ພີ່ນ້ອງ ສ່ຳກັບເປົາດຽວເນາະ. ໂອ້ ດີໃຈ ດີໃຈ. ຈັ່ງຊັ້ນແຫຼະ ພີ່ນ້ອງ ບ່າວບຸນນຳຂໍອະນຸຍາດແບກເຂົ້າກ່ອນເນາະ. ສາວຕິກນັ່ງເລີຍ ໄປນັ່ງຂ້າງໃນເນາະ ເພິ່ນຊິມອບເຄື່ອງໃຫ້. ໂອ້ຍ ອ້າຍບຸນເລີດກໍມາ. ເພິ່ນຢູ່ນຳຜູ້ຍິງບໍ່ໄດ້ກໍ ເພິ່ນເບື່ອຜູ້ຍິງ. ແມ່ນແຫຼະ. ເພິ່ນຈະຄຸກຈະເລົ່າແລ້ວນີ້. ເພິ່ນ ຕັດສະລູແລ້ວ. ຕັດສະລູ ນະ ໄປວ່າໄປນະ. ລະວັງເດີ ລະວັງເດີ ນ້ຳຊິຕົກ. ໂອ້ ລົງລຸກກໍໄດ້ ລົງລຸກກໍໄດ້. ບໍ່ ນັ້ນນະ ມັນສວດ. ນີ້ ພີ່ນ້ອງເອີຍ. ໄປແລ້ວ ໄປແລ້ວ ມັນຊິບໍ່ເຫັນນ້ຳ. ບໍ່ ເຮົາຢູ່ຂ້າງໆ ແມ່ນແລ້ວ. ນ້ຳມາເພິ່ນ ເອົາເບິ່ງໃນຈັບແຈ້ງ. ໂອ້ ເຄີຍກະເຮົາໂທບຸກເລີຍເຄີຍ. ເຄີຍກະຍັງບໍ່ທ່ຽງປານໃດເຄີຍ. ແມ່ນແຫຼະ. ໂອ້ ເຄີຍນີ້ມັນເນາະ. ເຄີຍມາ ສູ້ໆເດີ. ໂອ້ ກໍບໍ່ວ່າເພິ່ນປະທ້ວງເນາະ ເຄີຍມາເນາະ. ນີ້ພີ່ນ້ອງເອີຍເນາະ ແຄ່ໄດ້ມີຄົນຊ່ວຍດຽວນີ້ນະ. ແມ່ນແຫຼະ. ນັ່ງໄດ້ ຕ້ອງຢູ່ແນວໃດ? ມັນລະບໍ່ນຳເນາະ. ໂດຍ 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 ຜູ້ຊາຍເພິ່ນໄປອັນຫາກິນ. ໂດຍ ແມ່ນແຫຼະ. ມີຟິມກໍມີເຫຼົ້າ ເນາະ. ນີ້ຜູ້ນີ້ນີ້ຈື່ດີ ໃຫ້ສາວຕິກນີ້. ໂດຍ ອັນນີ້ມືກອງປີ 2023 ພີ່ນ້ອງເອີຍ. ອັນນັ້ນເປັນຜູ້ຂຽນບົດ. ໂອ້ ມືກອງແລ້ວຜູ້ນັ້ນ. ໂອ້ ມືກອງຜູ້ໃດ? ນີ້ເດ້ ຜູ້ ເສື້ອດຳ. ໂອ້ ໂອ້ ໂດຍ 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 ມືກອງ. ເຄີຍ ເຂົ້າໄປນ້ອງ ເຄີຍເຂົ້າໄປ ເຄີຍເຂົ້າໄປ ເຂົ້າໄປເລີຍ. ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ນີ້ ນັ່ງນີ້ກໍໄດ້. ບໍ່ ເພິ່ນກໍບໍ່ຢາກນັ່ງຜູ້ຍິງ ບໍ່ຢາກນັ່ງແປຜູ້ຊາຍ. ໂອ້ ນັ່ງລົງໝໍ້ເມຍກໍໄດ້. ເອົາ ບໍ່ເອົາຫຼອກ ບໍ່ ນັ່ງພຸ້ນກໍໄດ້ຊັ້ນນະ. ໄປພຸ້ນ ໄປພຸ້ນ ເພິ່ນວ່າບໍ່ຢາກນັ່ງແປຜູ້ຍິງ ບໍ່ເອົາຫຼອກ ເພິ່ນວ່າ. ໂດຍ ເຄີຍໄປນັ່ງຫັ້ນນະ. ເຄີຍມານັ່ງນີ້ໄປ ແຍກ. ໂອ້ ເລືອກເມົາ ເລືອກເມົາແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເມຍເຂົາບໍ່ນັ່ງໝໍ້ກັນກໍໄດ້. ເພິ່ນຢ້ານຊິຜິດ ອັນຜິດເມຍເພິ່ນນະ. ເອົາແນວນີ້ເນາະ ບຸນນຳເນາະ. ໂດຍ. ບົວໄລ ແມ່ນຫຍັງເກາະ? ທອງໄຫຼ. ທອງໄຫຼ ທອງໄຫຼ. ໃນມື້ນີ້ນີ້ ຕາງໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ. ໂດຍ. ໄດ້ຮູ້ຂ່າວວ່າເຜົ່າເຮົາມາຢູ່ນີ້ ແລ້ວກໍບໍ່ໄດ້ມາຢ້ຽມຢາມ. ໂດຍ. ຊັ້ນມື້ນີ້ນີ້ພວກເຮົາໄດ້ສະຫຼະເວລາມາຕິດຕາມ ຫຼືວ່າມາເບິ່ງວ່າວິທີການດຳລົງຊີວິດຄືແນວໃດເນາະ ເພາະວ່າພວກເຮົາກໍບໍ່ເຄີຍໄດ້ມາຈັກເທື່ອ ແລ້ວກໍມີວັດຖຸຈຳນວນໜຶ່ງທີ່ມາມອບໃຫ້ ເປັນຕົ້ນວ່າມີ ບໍ່ວ່ານ້ຳ ບໍ່ວ່າເຂົ້າ ແລ້ວກໍເຄື່ອງ. ຊັ້ນມູນຄ່າທີ່ພວກເຮົາເອົາມານີ້ ມັນກໍບໍ່ຫຼວງບໍ່ຫຼາຍ ແຕ່ເປັນນ້ຳຈິດນ້ຳໃຈ. ທາງດ້ານງົບປະມານທັງໝົດກໍອີກປະມານມົ້ງອັນ 3 ລ້ານຫາ 4 ລ້ານເນາະ ແລ້ວສະເພາະເຄື່ອງນຸ່ງຂອງຖືນັ້ນກໍແມ່ນຈ່າຍເບິ່ງເນາະ. ອັນນີ້ກໍແມ່ນພວກເຮົາຍັງແບບວ່າຮີບດ່ວນ. ໂດຍ. ກໍເວົ້າກັນມື້ວານນີ້ ແລ້ວກໍເອົາມາມື້ນີ້. ສະນັ້ນຫຼາຍຄົນກໍເຫາະກະຫ້າງບໍ່ທັນ ກໍບໍ່ໝາຍຄວາມວ່າໂອກາດນີ້ນີ້ຈະເປັນເທື່ອທຳອິດ ແລ້ວກໍເປັນເທື່ອສຸດທ້າຍ ບໍ່ແມ່ນໃດ. ໂດຍ ໂດຍ. ໂດຍ. ເຮົາກໍຍັງຈະພະຍາຍາມມາຕິດຕາມນຳເຜົ່າຂອງພວກເຮົາຕະຫຼອດ. ສະນັ້ນເຜົ່າເຮົານີ້ເຮັດແນວໃດກໍເຮັດ ແມ່ນເຜົ່າທີ່ມີວັດທະນະທຳເນາະ ມັນຂຶ້ນກັບວັດທະນະທຳອັນດີງາມ. ມີລູກມີຫຼານ ເຮົາຕ້ອງໄດ້ສົ່ງເຂົ້າໂຮງຮຽນເປັນຜູ້ສືບທອດ. ໂດຍ. ແລ້ວເຈົ້າກົກເຈົ້າເຫຼົ່າພວກເຮົາຢູ່ນີ້ ໃນນາມທີ່ເປັນຜູ້ສານຕໍ່ມາເປັນເຂີຍລາວຄົນເຮົານີ້ນະ ມາ ເປັນອັນລາວລຸ່ມເຮົານີ້ນະ ມາເປັນເຂີຍຢູ່ນຳເຜົ່າເຮົານີ້. ໂດຍ ອັນນີ້ກໍຊົມເຊີຍສຸດຂີດນີ້ນະ ພວກເຮົາໄດ້ຊົມເຊີຍວ່າ ໂອ້ ໄດ້ມາຊັກມາຈູງເນາະ ມາຊັກມາຈູງເອົາເຜົ່າເຮົານີ້ເຂົ້າໄປສູ່ຄວາມສີວິໄລ ໂດຍ ແລ້ວກໍເຂົ້າໄປສູ່ຄວາມພັດທະນາ. ແລ້ວພາກລັດກໍບໍ່ໄດ້ຖິ້ມໄດ້ປະ ເພິ່ນກໍໄດ້ປັນດິນປັນດອນເນາະ ປັນເນື້ອທີ່ມາ ແລ້ວກໍສຸມໃສ່ບັນທາງດ້ານອັນອາຄານສະຖານທີ່ນີ້ ໃຫ້ນະ ບ່ອນປຸກບ່ອນສ້າງ ບ່ອນຢູ່ອາໄສ ເລີ່ມອຳນວຍຄວາມສະດວກໝົດ. ເຮົາມາເບິ່ງນີ້ແລ້ວ ການເຂົ້າເຖິງຂອງບັນດາທຸກໆພາກສ່ວນ ຮອດສູນກາງຈົນຮອດທ້ອງຖິ່ນເນາະ ນັບແຕ່ສູນກາງ ໂດຍ ຮອດທ້ອງຖິ່ນນະ ແມ່ນເຂົ້າເຖິງພວກເຮົານີ້ຫຼາຍ. ສະນັ້ນເຫດຜົນແມ່ນບຸນນຳນີ້ໄດ້ເປັນຂົວຕໍ່ ເປັນສະພານຕໍ່ລະຫວ່າງສັງຄົມຕໍ່ກັບເຜົ່າຂອງພວກເຮົາ. ສະນັ້ນຈຶ່ງເຮັດໃຫ້ຄົນຫຼາຍພາກສ່ວນເຂົ້າມາອຸປະຖຳ. ສະນັ້ນເຮັດແນວໃດກໍເຮັດ ໄດ້ພາກັນພະຍາຍາມສືບທອດອັນດີງາມວ່າຊັ້ນສາເນາະ. ໂດຍ ຢ່າສຸພາມາພາເຜົ່າມ້າງເດ້ ໃຫ້ຮັກສາເຜົ່າເຮົາໄວ້ຄືເກົ່າ ດັ້ງເດີມຄືເກົ່າ. ແຕ່ວ່າການພັດທະນາອັນສຳຄັນ ອັນແມ່ນຄວາມສະອາດເນາະ ແມ່ນຄວາມສະອາດ ການຢູ່ດີກິນດີ ການເຮັດການໄປການມາ ເຈັບເປັນຕ້ອງຮູ້ເຂົ້າເຖິງໂຮງໝໍ ແລ້ວກໍເຂົ້າເຖິງໂຮງຮຽນ. ໂດຍ ອັນຫຼັກໆອະ. ສະນັ້ນກະທຸກຢ່າງຢູ່ໃນຜະລິດຕະພັນ ຫຼືວ່າເຄື່ອງທີ່ພວກເຮົາເອົາມາມອບໃຫ້ມື້ນີ້ ກະຂໍມອບໃຫ້ບັນດາເຜົ່າຂອງພວກເຮົາທັງໝົດນີ້ເນາະ ເອົາໄປນຳໃຊ້. ກະບໍ່ໝາຍຄວາມວ່າຈະໃຫ້ກິນແຕ່ໝີ່ດອກ ເງື່ອນໄຂວ່າໝີ່ນີ້ມັນເປັນປັດໄຈສະດວກ. ໂດຍ ເຮົາເຫັນອັນເຈົ້າກົກເຈົ້າເຫຼົ່າເພິ່ນບຸນນຳທ້າຍນີ້ ກະເຫັນກິນດີຢູ່ເດ້. ໂດຍ ເຮົາກະຄິດວ່າຈະມັກຢູ່ເດ້. ສະນັ້ນ ໂດຍ ເອົາຈຳນວນໜຶ່ງນີ້ມາ ມີຫຍັງກະປະສານຕໍ່ກັນອີກເນາະ. ໂດຍ ໂດຍ ເຮົາກະຈະພະຍາຍາມໃກ້ຊິດຕິດແທນ ແລ້ວກະຈະໃຫ້ຄວາມຮ່ວມໄມ້ຮ່ວມມືເດີ. ໂດຍ ຂໍສະແດງຄວາມຂອບໃຈ. ໂດຍ ແລ້ວກະພວກທ່ານຮັບເອົາເນາະ. ໂດຍ ແລ້ວເຄື່ອງກະໄປໃຈ ອັນນັ້ນເປັນຕານຸ່ງກະນຸ່ງ. ໂດຍ ອັນນັ້ນບໍ່ເປັນຕານຸ່ງ ເຮົາກະເອົາປະໄວ້ເນາະ ໄວ້ລູກ ອັນຄຳມັນນ້ອຍກະຍັງລູກຍັງຫຼານເຮົາເດີ. ໂດຍ ແລ້ວເຮົາເປັນລະບຽບເດ້ ໂອ້ ຕ້ອງພາກັນໃຫ້ຈັດເປັນລະບຽບ. ໂດຍ ໂດຍ ອັນເຄື່ອງທີ່ເພິ່ນເອົາມາໃຫ້ຫັ້ນນະ ບາງເທື່ອເອົາມາໃຫ້ຫຼາຍແລ້ວ ຫຼາຍໂພດແລ້ວ ເຮົາເອົາໄປມາລຸຢູ່ຍາກບໍ່ສ້າງ ອີເຮັດແນວໃດ. ໂດຍ ບໍ່ໃຫ້ຂີ້ຄ້ານເດ້ເດີ ບໍ່ໃຫ້ຂີ້ຄ້ານ. ຕໍ່ໜ້າໄປນີ້ເຮົາອີໄດ້ທຳມາຫາກິນ ແລ້ວກະລ້ຽງກຸ່ມຕົນເອງເຜົ່າເຮົາຫັ້ນນະ. ໂດຍ ແລ້ວກະໃຫ້ແຜ່ພັນຫຼາຍຂຶ້ນ ຕ້ອງໄດ້ມາແຜ່ພັນຕື່ມເດ້. ສາລີ ຕ້ອງໄດ້ແຜ່ພັນເອົາລູກຕື່ມເດ້ ໃຫ້ເຮົາມີເຜົ່າເຮົາຍືນຍົງບາດນີ້ນະ. ໂດຍ ເອົາ ຂອບໃຈ. ໂດຍ ຂອບໃຈນຳພໍ່ນຳແມ່ນຳພາກລັດຂັ້ນເທິງທຸກຂັ້ນເນາະ ທີ່ເປັນຫ່ວງເປັນໃຍ ທີ່ວ່າມາມອບວັດຖຸປັດໄຈຈຳນວນ 4 ລ້ານປາຍພຸ້ນແຫຼະພີ່ນ້ອງເອີຍເນາະ. ກະຖືວ່າມອບເຖິງພີ່ເຖິງນ້ອງເຮົາ ຕອນນີ້ກະຖືວ່າບໍ່ມີຫຍັງທີ່ຈະຕອບແທນບຸນຄຸນ ກະມີແຕ່ວ່າຈະພາກັນສືບຕໍ່ພັດທະນາສ້າງໃຫ້ເຂົາເຈົ້າຫຼຸດພົ້ນ ແລ້ວກະກຸມຕົນເອງ ລ້ຽງຕົນເອງໄດ້ຄືກັບຄົນທົ່ວໄປເຮົາເນາະ. ຫວັງວ່າໂອກາດໜ້າຄົງຈະມີພໍ່ແມ່ ແລ້ວກະຫຼາຍໆຄົນ ຖືວ່າມາຫາມາເບິ່ງມາຊ່ວຍເຫຼືອພວກເຜົ່າຕົງເລື່ອງ ກະ ຫຼືວ່າພວກອັນຄອບຄົວຂອງລູກຫຼານເນາະ. ຈັ່ງຊັ້ນແຫຼະ ຂອບອົກຂອບໃຈນຳພໍ່ແມ່ຫຼາຍໆເດີ. ໂດຍ ພາທີມທ່ານນາງບົວຈັນ ຫົວໜ້າພະແນກ. ໂອ້ ໂດຍ ອັນແມ່ເອີຍ ມື້ນີ້ຖືວ່ານຳພາດ້ວຍ ນາງບົວຈັນ ພັນທະວົງ ຫົວໜ້າ ອັນແມ່ ຂໍອະນຸຍາດຖາມຊື່ແມ່ເດີ ເພິ່ນຢາກ ທ່ານແມ່ບົວຈັນເນາະ. ບົວຈັນ ພັນທະວົງ ຫົວໜ້າພະແນກຖະແຫຼງຂ່າວ ທ່ານທ່ອງທ່ຽວ. ໂອ້ ໂດຍແມ່ ພີ່ນ້ອງເອີຍເນາະ ກໍຖືວ່າມື້ນີ້ກໍໄດ້ນຳພາໃນການມອບອຸປະກອນໂດຍທາງແມ່ບົວຈັນເນາະ ພັນທະວົງເນາະ ຫົວໜ້າຖະແຫຼງຂ່າວວັດທະນະທຳແຂວງເນາະ ເພິ່ນກໍມາມອບແລ້ວເດີ. ຈັ່ງໃດກະແນວນີ້ແຫຼະເດີ ອີ່ພໍ່ອີ່ແມ່ເພິ່ນເປັນຫ່ວງເປັນໃຍເດ້ ມອບມາຮອດມາເຖິງແລ້ວ ເພິ່ນກໍດີໃຈທີ່ພວກເຮົາຖິ້ມປ່າມາຢູ່ນຳບ້ານນຳເມືອງເຮົາບາດນີ້. ຈັ່ງຊີ້ແຫຼະ ສຳຄັນແລ້ວນ້ອງເຂີຍເນາະ ຜູ້ຈະພັດທະນາຕໍ່ໄປ ມອບທຸກສິ່ງທຸກຢ່າງໃຫ້ ແນວໃດຊິດີຊິງາມໃນ ຈັ່ງຊີ້ແຫຼະນ້ອງເອີຍ. ບາງເທື່ອນ້ອງອາດຈະຄິດວ່າອ້າຍເວົ້າຫຼິ້ນ ແຕ່ແນວນີ້ແຫຼະ ນ້ອງເຫັນກັບຕານີ້ວ່າ ພໍ່ແມ່ພາກລັດຂັ້ນເທິງ ນັບແຕ່ສູນກາງຈົນລົງຮອດທ້ອງຖິ່ນ ທຸກຄົນເພິ່ນເປັນຫ່ວງເປັນໃຍພວກເຮົາ ຈັ່ງຊີ້ແຫຼະ ແລະມີມື້ໜ້າ ພວກເຮົາເພິ່ນກໍມອບດິນມອບດອນ ແລະມອບຫໍມອບເຮືອນ ແລະທຸກຢ່າງໃຫ້ເຮົາລ້ຽງດ້ວຍຕົນເອງໄດ໋. ບໍ່ແມ່ນວ່າຊິມາຕະຫຼອດ ຕະຫຼອດກໍບໍ່ລອດເດ້ ເພິ່ນກໍຍັງມີຫຼາຍບ່ອນທີ່ຈະຊ່ວຍ. ສະນັ້ນແຫຼະ ເຮົາຕ້ອງຊ່ວຍດ້ວຍຕົວເອງ ແລ້ວກໍເຊື່ອໝັ້ນວ່າເພິ່ນກໍຊິມາເບິ່ງເຮົາຕະຫຼອດເນາະ. ຈັ່ງຊັ້ນເນາະພໍ່ແມ່ເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຖືວ່າມື້ນີ້ ມີຄວາມດີອົກດີໃຈຫຼາຍ ທີ່ວ່າໄດ້ຮັບວັດຖຸປັດໄຈຈາກຄະນະພັກຄະນະບັນຊາພຸ້ນລະ ນັບແຕ່ຂັ້ນແຂວງລົງມາ ພີ່ນ້ອງເອີຍ. ຂໍໃຫ້ທຸກທ່ານນັ້ນຢູ່ດີມີແຮງເດີ ຈະເລີນລ່ຳລວຍ ເດີນທາງກັບບ້ານໂດຍຄວາມສະຫວັດດີພາບ. ຫວັງວ່າໂອກາດໜ້າຄົງຈະມາຢ້ຽມຢາມນຳຂ່າວລູກຫຼານອີກຄັ້ງອີກທີເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.